ເຈັບນີ້ ໂອ້ຍ ແອວ ແອວຮະ ພີ່ນ້ອງ ບາດນີ້ ແອວ ເຈົ້າແອວ ເຈັບນີ້ ໂອ້ຍ ແອວ ແອວຮະ ພີ່ນ້ອງ ບາດນີ້ ແອວ ເຈົ້າແອວ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີເດີພີ່ນ້ອງ, ພົບພໍ້ຊ່ວງຍາມເຊົ້າພີ່ນ້ອງ. ຕອນນີ້ກະກຳລັງຊິພາກັນອອກໄປດິນອ້າຍພາມີພຸ້ນແຫຼະພີ່ນ້ອງເອີຍເນາະ, ກະຊິພາກັນໄປຂົນໄມ້. ມື້ນີ້ກະຟັງເບິ່ງວ່າຊິໄດ້ໄປຂົນໃຫ້ໃຜແດ່ເນາະພີ່ນ້ອງ. ມີແມ່ຕູ້ຄຳ ແລ້ວກະເອື້ອຍນ້ອຍເພິ່ນຕັດວານນີ້ຫັ້ນນະ, ແມ່ຈ້ອຍກໍໄປຕັດຄືກັນ ແຕ່ວ່າບໍ່ຮູ້ວ່າເພິ່ນຊິແກ່ໃສ່ຊາເລັ້ງເພິ່ນບໍ່ພີ່ນ້ອງ ຫຼືວ່າແນວໃດ ເພາະວ່າເພິ່ນກໍມີລົດຊາເລັ້ງຢູ່ ແຕ່ວ່າຢ້ານເພິ່ນບໍ່ໃສ່ຫັ້ນນະ, ມັນກໍຢາກເພແດ່ແລ້ວເພິ່ນວ່າພີ່ນ້ອງເນາະ, ທາງປ້າແຫຼມນຳ. ກໍເລີຍວ່າຊິໄປເບິ່ງກ່ອນ ຄືຊິໄດ້ແຫຼະພີ່ນ້ອງ. ເອື້ອຍນ້ອຍກໍ ເພາະວ່າເພິ່ນຕັດສອງມື້ແຫຼະ. ໂດຍ ມື້ນີ້ແມ່ຕູ້ເພິ່ນກໍຊິໄປນຳພີ່ນ້ອງ, ເພິ່ນກໍຊິໄປທາງດິນອ້າຍພາມີພຸ້ນແຫຼະເນາະ, ຊິພາເພິ່ນໄປນຳມື້ນີ້ ຂີ່ລົດໄຖມື້ແລກພີ່ນ້ອງ. ທາງນີ້ກໍຊິເປັນແຕ່ຕຸກນ້ຳແດ່ເດີພີ່ນ້ອງ, ເປັນກະຕຸກນ້ຳ ມັນເອົາໄປໄວ້ຢູ່ໃນແລ້ວມັນຢາກອັນນະ ຫອມບ່ອນຢູ່ກັບພີ່ນ້ອງ, ກໍເລີຍວ່າໄວ້ຢູ່ທາງນອກເອົາ. ເພິ່ນຊິໄປເຮືອນອ້າຍພາມີພີ່ນ້ອງ, ເພິ່ນຢາກອອກໄປນອກພຸ້ນແຫຼະ, ບັດມາຈັ່ງມານຳກັນເນາະ. ຊິພາກັນໄປແຫຼະພີ່ນ້ອງ, ສວຍແຫຼະ ແດດເລີ່ມອອກແລ້ວ. ເປີດພາບມາກະທາງອ້າຍເກັ່ງເພິ່ນເອົາລົດອອກມາໄວ້ຢູ່ນອກພີ່ນ້ອງ. ໂອ້ ໝານ້ອງລາຕີກະເຫັນເຈົ້າຂອງຊິໄປແລ້ວກະມັນຖ້າຢູ່ທາງໜ້າເດ້ພີ່ນ້ອງເພິ່ນນະ, ມັນຕິດເຈົ້າຂອງເພິ່ນເນາະ. ເວລາເຮົາເອົາໄມ້ໃສ່ແລ້ວເຮົາມັດພີ່ນ້ອງເນາະ, ເຮົາຢ້ານອັນນີ້ມັນຫາຊິງະອອກ ກໍເລີຍວ່າມັດໄວ້ ເວລາໃສ່ໄມ້ໜັກ. ຫົນທາງໄປກະມັນກະຊິບໍ່ດີເດີພີ່ນ້ອງ, ທາງແດງເນາະ ທາງບ້ານເຮົາ. ແມ່ນ ສະບາຍດີເດີພີ່ນ້ອງເດີ. ໂດຍ ວ່າຕິດຕໍ່ ເປັນແນວໃດ ຕິດງ່າຍຢູ່ບໍ່ມື້ນີ້? ກໍງ່າຍຢູ່ ແຕ່ວ່າຕອນເຊົ້ານີ້ລົດເຮົາຈອດໄວ້ນີ້ ມັນຊິຢາກໄດ້ຕິດບາດໜຶ່ງສອງບາດ ມັນຈະ ອໍ ມັນກະຊິຍາກໜ້ອຍໜຶ່ງເນາະ. ມັນເຢັນພີ່ນ້ອງວ່າແລ້ວກະ ແຕ່ວ່າເຮົາກະປົກໄວ້ແລ້ວ ເອົາຜ້າຢາງ. ອັນນີ້ກະເພິ່ນຜູກແຂນລົດພີ່ນ້ອງ ຢູ່ວັດ ເຮົາບໍ່ໄດ້ແກະອອກໄວ້ເລີຍ. ອັນນີ້ກະຊິເປັນຜາຍທີ່ເພິ່ນສູດອີ່ຫຍັງມາເນາະ ເພິ່ນກະມັດໃຫ້ ຢູ່ວັດປ່າພີ່ນ້ອງ. ມື້ນີ້ມີແມ່ຕູ້ໄປນຳ ມື້ນີ້ຂ້ອຍໄປແລ້ວມື້ນີ້. ນ້ຳມັນກະຍັງອີກບໍ່? ນີ້ຍັງຢູ່ ນ້ຳນະ ຍ່າງປະມານຖ້ຽວໜຶ່ງເພິ່ນວ່າພີ່ນ້ອງ. ມັນໄກເດ້ ເພາະວ່າມັນໄກເນາະ ທາງເຮົາມານະໄກ ແລ້ວກະມັນໂຄ້ງ ຫົນທາງກະ ໂອ້ ພີ່ນ້ອງ ເພື່ອຊິມາຮອດໄດ້ FC ເພິ່ນແນະນຳເຮົາ ມື້ວານນີ້ເຮົາໄປຊື້ນ້ຳມັນນະເດ້ ເພິ່ນເວົ້າວ່າ ຄືບໍ່ຊື້ໄວ້ຫຼາຍໆເລີຍ ເພິ່ນວ່າພີ່ນ້ອງ. ເຮົາກໍຊື້ຕາມງົບເນາະ. ມັນກໍຊື້ມາໄວ້ຫຼາຍ ມັນກໍບໍ່ມີພີ່ນ້ອງເອີຍ ກໍພໍໄດ້ໃຊ້ແຕ່ລະມື້ຫັ້ນນະ. ອັນນີ້ກໍຟັງເບິ່ງຫັ້ນແຫຼະ ຕອນແລກກໍຄິດວ່າຊິຫາໄມ້ມາພໍດີກອງພີ່ນ້ອງເອີຍ ກໍວ່າຊິກອງກ່ອນເນາະ ຖົມຈູດກ່ອນ ພໍໄດ້ມີແບບໃສ່ນ້ຳມຸກນ້ຳມັນ ເຮົາທ່ຽວໄປທ່ຽວມານີ້ແຫຼະພີ່ນ້ອງ. ກໍຄືລົດນີ້ແຫຼະເນາະ ຄືລົດຈັກນີ້ແຫຼະ. ໂດຍ ອັນນີ້ເຮົາກໍຊື້ ມື້ວານນີ້ນະ ບໍ່ໄດ້ເອົາລົດໄຖໄປໃສ່ພີ່ນ້ອງ ພໍດີເຮົາອອກໄປທາງນັ້ນ ແລ້ວກະພາກັນແວ່ເລີຍ ແວ່ໃສ່ ເອົາກະຕຸກໃສ່ເອົາ. ແມ່ນ ແຕ່ວ່າເຮົາກໍຂີ່ໄປບໍ່ໄດ້ດອກບັດນີ້ ລົດຫຼາຍ. ແມ່ນ ອັນນີ້ກໍຊິເປັນຫວ່າງບ່ອນໄວ້ເຄື່ອງ ເພິ່ນເຮັດມື້ຄືນນີ້ ເບິດຄືນພີ່ນ້ອງ. ເດ້ ເພິ່ນເອົາໃສ່ແລ້ວ ມີຫຍັງແດ່ນີ້? ຄ້ອນຕີບໍ? ມີພ້າ ມີສົບມືພ້ອມເນາະ ມີກະແຈໃຫຍ່ພ້ອມພີ່ນ້ອງ ກະແຈຫັ້ນ. ສູບຫຍັງກໍໄປເອົາຢູ່ພຸ້ນລະ ປະຢູ່ພຸ້ນບໍ່ມີບ່ອນໃສ່. ປະໄວ້ ຊິມາໃສ່ແບບ ໃສ່ໄວ້ພີ້ບັດ ເຮົາກໍຍູ້ເຂົ້າກໍໄດ້ເນາະ ປະຕູເລື່ອນບັດນີ້ ມັນກໍໄດ້ເນາະ. ນັ່ງຢູ່ນີ້ກໍຄັກຢູ່ໃດ໋ ຄ່ອຍໄປຫັ້ນແຫຼະ. ແຕ່ກີ້ມັນຍື່ນອອກມານອກພີ້ ເພິ່ນໃຫ້ຕັດອອກ ເຮົາກໍເລີຍເບາະເລີຍ. ໂດຍ ກະແຈອັນນີ້ກໍມັດໄວ້ນີ້ກ່ອນບໍ່? ແມ່ນ ຖືໄປໄວ້. ຫຶ? ອັດເລີຍ. ຖາມແມ່ຕູ້ເພິ່ນກ່ອນເນາະ ເພິ່ນຊິຖືເຂົ້າຖືຫຍັງໄປພ້ອມນະຄະ ຖືເຂົ້າຖືອັນຖົງຂະໝາກເພິ່ນໄປນຳ ເພິ່ນຄ້ຽວໝາກພີ່ນ້ອງ. ຊິໄປແວ່ຊື້ເບິ່ງຂອງກິນຢູ່ທາງຮ້ານອີກເນາະ ເພາະວ່າມື້ນີ້ບໍ່ໄດ້ເຮັດພີ່ນ້ອງ. ມີຕິບເຂົ້າພ້ອມ ມາເຮົາຖື. ເອົາ ຈົກເອົາໃໝ່ອີກບໍ່? ພໍແລ້ວ ຫຼາຍແຫຼະ ທາງອ້າຍເພິ່ນກໍມີຢູ່ພຸ້ນ ເພິ່ນໜຶ້ງຢູ່ພີ່ນ້ອງ ເພິ່ນບໍ່ໄດ້ຖ້າເຮົາດອກ ແຕ່ລະມື້ມີແຕ່ເພິ່ນໜຶ້ງກິນເອງ ຢູ່ດິນໃໝ່ພຸ້ນແຫຼະ. ເພິ່ນໃສ່ວອມພີ່ນ້ອງ ວອມນີ້ກໍຊື້ໃຫ້ແຕ່ດົນເລີຍ ຍັງໃສ່ໄດ້ຢູ່. ຖົງຂະໝາກ ກອກຢາ ຄ້ຽວໝາກ. ໄດ້ບໍ່ແມ່? ໝາກຫຸ່ງກະພີ່ນ້ອງ ປ້າໂຫ ກຳລັງເລີ່ມພີ່ນ້ອງ ຕອນນະເຫັນໜ່ວຍດຽວ ຂໍລໍ ຍັງ ໝາກຫຸ່ງ. ໂອ້ ສະບາຍດີເດີແມ່ເດີ. ສະບາຍດີ. ໄປບາດນີ້ ລອງແອວໃໝ່ ມັນຮ້ອນ ເຈົ້າ ວ່າຊິເປັນແນວໃດ? ຈັກວ່າເຊົາແອວໂຄດບໍ່ຈັກເພິ່ນວ່າ ລອງໃໝ່. ຄ່ອຍຂຶ້ນເດີ. ໂອ້ ເພິ່ນຂຶ້ນລົດໄຖພີ່ນ້ອງ. ແມ່ນ ຄ່ອຍໆໄປແລ້ວບາດນີ້. ເອົາມາສອງຄົນນີ້ຍັງວ່າຢູ່ສັ່ນເສຍ. ຫົນທາງນະພີ່ນ້ອງ ຄຸມ ໄປກວດຢູ່ນອກກໍໄດ້ແມ່ ຫຼືວ່າກວດຢູ່ນີ້ບໍ່? ຢ້ານມັນຫົກ. ບໍ່ມີແນວຮອງນັ່ງເນາະ. ໄປບາດນີ້ຕິດເລີຍ ຕິດງ່າຍຢູ່ດອກບາດນີ້. ຊິເປັນແນວໃດ? ຮະ? ເອີ ເບິ່ງ ໂອ້ ນັ່ງກ່ອນເດີ. ລະວັງ ລະວັງເຈັບແອວເດີ ນັ່ງແນວນະ. ແຂ້ງເພິ່ນພີ່ນ້ອງ ບໍ່ໄດ້ທາຜິວ ໄດ້ຊື້ໃຫ້ທາ ແຕ່ບໍ່ໄດ້ທາເນາະ. ໂອ້ ເປັນອັນນັ້ນເລີຍ ເຫຼືອມໆ ຄ່ອຍໄປພີ່ນ້ອງເອີຍ ຫົນທາງກໍໄດ້. ຂ້າມປ່າໂຕນີ້ໄປກໍຊິເປັນທາງໃຫຍ່ພີ່ນ້ອງ ແຕ່ວ່າມັນບັງປ່າໄວ້ ກໍເລີຍແບບຄືບໍ່ມີເຮືອນຄົນນີ້ແຫຼະ. ແມ່ນ ທາງອອກກະຊິປະມານນີ້. ຖ້າເປັນລົດໃຫຍ່ນີ້ນີ້ກະເຂົ້າມາບໍ່ໄດ້ເນາະ ເພາະວ່າສາຍໄຟອີ່ຫຍັງມັນກະຕ່ຳພີ່ນ້ອງ ບ່ອນ ເພາະວ່າມັນເປັນດິນແບບຫຼາຍຄົນ. ເພິ່ນປູກຕົ້ນອີ່ຫຍັງ ເພິ່ນເອີ້ນວ່າກະຈຽບບໍ? ເພິ່ນເຮັດນ້ຳກະຈຽບຫັ້ນນະ ທາງບ້ານເຮົາຊິເອີ້ນວ່າສົ້ມພໍດີ. ມື້ນີ້ໂຊເຟີເພິ່ນວ່າຄ່ອຍໆໄປພີ່ນ້ອງ ແມ່ເຖົ້າເພິ່ນໄປນຳ. ໃສ່ບໍ່? ເບິ່ງຕົວເອງເນາະ. ເພິ່ນບໍ່ມີແຂ້ວ ເພິ່ນອາຍກ້ອງພີ່ນ້ອງ. ທາງເທິງຫຼົ່ນເບິດແລ້ວບໍ່ແມ່? ບໍ່ມີເລີຍທາງເທິງເນາະ. ແມ່ນ. ເອີ ມີແຕ່ທາງລຸ່ມ. ທາງລຸ່ມນະມີຢູ່. ບໍ່ໄດ້ໄປຖາມເບິ່ງພີ່ນ້ອງວ່າເທົ່າໃດເນາະ ເພິ່ນໃສ່ແຂ້ວຫັ້ນນະ ແຕ່ວ່າມັນບໍ່ໄດ້ໃສ່ເບິດ ເປັນໃສ່ແບບບາງເຫຼັ້ມຊື່ໆ ເພາະວ່າມັນຍັງຫຼອນບໍ່ເບິດ. ໃສ່ກຸບພີ່ນ້ອງ ຖ້າວ່າເວລາຮ້ອນແຮງນີ້ອົດບໍ່ໄຫວກໍຖອດອອກຄືເກົ່າ. ນບ່ອນເພິ່ນລວມພີ່ນ້ອງ ແຕ່ເກົ່າເລີຍ ຕັ້ງແຕ່ບໍ່ແມ່ນນ້ອງລາຕີຍັງບໍ່ທັນເກີດພຸ້ນບໍ່ຈັກ ເພິ່ນເຮັດຫວ່າງລວມແບບ ຊິເອີ້ນວ່າເປັນຫ້ອງການອີ່ຫຍັງສັກຢ່າງນີ້ແຫຼະ ແຕ່ວ່າໂດນແຫຼະ ບາດນີ້ເພິ່ນເຊົາເນາະ ມັນກໍເລີຍວ່າບໍ່ມີໃຜເລີຍ ງຽບໆ ເຫງົາໆ ແຫຼະແຖວນີ້. ບໍ່ ໄປນີ້ເລີຍ ເພາະວ່າໄປຊື້ແນວກິນ. ເຈົ້າບໍ່ໄດ້ເອົານົມໄປບໍ່? ບໍ່ໄດ້ເອົານົມໄປບໍ່? ເອີ ຄຸມຫຼາຍໆ ພີ່ນ້ອງເອີຍ ແອວນີ້ເຈັບແທ້ເຈັບວ່າ ເມື່ອນອນແລ້ວກະ ຈັກເປັນຕົ້ນອີ່ຫຍັງອັນນີ້ນະ. ອອກມາທາງດີແລ້ວພີ່ນ້ອງ ບາດນີ້ໄຄແດ່ເພິ່ນວ່າ ຈັກໜ້ອຍກະເຈີທາງຍາກຄືເກົ່າພີ່ນ້ອງ ເຂົ້າໄປໃນພຸ້ນແຫຼະ. ເປັນຫົນທາງອັນລຽບພີ່ນ້ອງ ເພາະວ່າເພິ່ນເຮັດໄປໂຮງຮຽນເນາະ. ກະໄກເຕີບພີ່ນ້ອງ ຕັ້ງແຕ່ເຮືອນເຮົາໄປຫາຫວ່າງເອົາໄມ້ເນາະ ແມ່ນ 5 ຫຼັກ 6 ຫຼັກ ໄກ ໂຄ້ງຫັ້ນນະ ເປັນທາງໂຄ້ງ ບໍ່ແມ່ນທາງຊື່ໄປເລີຍ ມັນກະຊິຊ້າ ຊິຊ້າຍ້ອນທາງຍາກຫັ້ນແຫຼະ ເລີຍວ່າຄ່ອຍໄປເອົາ. ກະເປົາເພິ່ນກະນ້ອງລາຕີຊື້ໃຫ້ພີ່ນ້ອງ ກະເປົາກາຕູນ ໃສ່ກະເປົາກາຕູນ ຊື້ໃສ່ຄຳໝາກຄຳພູຜູ້ເຖົ້າ. ຕິບເຂົ້າພີ່ນ້ອງກັບແນວກິນເນາະ ພໍດີແວ່ຮ້ານຄ້າກິນ ຊື້ແນວກິນສຸກມື້ນີ້ນະ ຍັງບໍ່ໄດ້ພາກັນກິນເຂົ້າເຊົ້າເລີຍ ຊື້ສົ້ມຜັກ ແລ້ວກະມີປີ້ງໄຕໄກ່ແດ່ ເອົາເຂົ້າໄປກິນ ເຮົາກະມີເຂົ້າຢູ່ເຮືອນ ໜຶ້ງເຂົ້າໄປກິນ. ເປັນທາງເຂົ້າໂຮງຮຽນພີ່ນ້ອງ ເພິ່ນກະ ຖ້າມາຊ່ວງຖືກເພິ່ນເຂົ້າໂຮງຮຽນກະ ໂອ້ ລົດຫຼາຍເດ້. ແມ່ນ. ຂີ່ໄປໜ້ອຍໜຶ່ງກະຊິລົງແຍກເຕົາຖ່ານພີ່ນ້ອງ ແຍກເຕົາຖ່ານ ຂີ່ໄປນີ້ກະເຮືອນອ້າຍໝ່ຳເພິ່ນເນາະ ເຫັນເຮືອນອ້າຍໝ່ຳກ່ອນໝູ່ເລີຍ ເພາະວ່າເຮືອນເພິ່ນຢູ່ແຄມທາງພີ່ນ້ອງ ໃຜມາກະຊິຮູ້ເຮືອນເພິ່ນກ່ອນ ຢູ່ແຄມທາງ. ເພິ່ນໄປຕັດແຕ່ເຊົ້າໆພຸ້ນແຫຼະ ຄຸ້ມເດີແມ່ນອັນນີ້ນະ ຄຸ້ມເດີ. ບໍ່ເຈັບບໍ່? ມັນເຂົ້າໃນນີ້ແຫຼະ ມັນທາງເປັນ ເຈັບ ເຮົາກໍເຈັບໃນນີ້ແຫຼະ ວານນີ້ກໍເຈັບແຮງຫັ້ນແຫຼະ ກຸມນະ ແຕ່ວ່າມັນກະໂຕ ມາເຕັມ ມັນກົກໄມ້ໃຫຍ່ນະ ມັນເອົາ ແມ່ນ ກົກໄມ້ໃຫຍ່ຕົວນັ້ນ ໂອ້ ກຸມຫຼາຍເລີຍພີ່ນ້ອງເອີຍ ໂອ້ຍ ເພິ່ນວ່າມັນມ່ວນພີ່ນ້ອງ ເຮົາເລີຍວ່າເຈັບແອວ ຫຼັບ ກຸມຫຼາຍຫຼາຍເລີຍ ທາງບ້ານກໍໄດ້ ຄ່ອຍສຸດແລ້ວພີ່ນ້ອງ ຄ່ອຍໄປ ແມ່ນ ມັນເປັນນ້ຳກຸມຫຼາຍນີ້ແຫຼະ ໄດ້ຂັບມາຈາກນີ້ກໍມັນໃຫຍ່ ຄ່ອຍໄປ ຈາກບ້ານ ສຽງບໍ່ຄືເກົ່າແລ້ວພີ່ນ້ອງ ມາ ນີ້ເປັນທົ່ງນາພີ່ນ້ອງ ເປັນທົ່ງນາບ່ອນເພິ່ນຫາຢູ່ຫາກິນນີ້ແຫຼະເນາະ ແຕ່ວ່າກຸມນີ້ກໍຫຼາຍກະດໍ ໃກ້ຊິຮອດແລ້ວພີ່ນ້ອງ ບາດນີ້ເນາະ ກຳລັງຊິຮອດທາງເຂົ້າ ແມ່ຕູ້ເພິ່ນວ່າປົກກະຕິພີ່ນ້ອງ ເພິ່ນວ່າຂະຂີ່ລົດໄຖນະ ບອກໃຫ້ນັ່ງຍົງຍໍ ເພິ່ນບໍ່ນັ່ງ ເພິ່ນນັ່ງແຈບ ຢ້ານເພິ່ນເຈັບແອວ ແຮງຊິເຈັບແອວຕື່ມແລ້ວເນາະ ບໍ່ເປັນຫຍັງຫັ້ນນະ ທາງນີ້ກໍເປັນດິນຈັດສັນຄືກັນພີ່ນ້ອງເອີຍເນາະ. ພາເພິ່ນອອກມາດິນໃໝ່ ມື້ນີ້ເພິ່ນກໍຢາກມາແດ່ ຢູ່ເຮືອນເພິ່ນກໍປັດກວາດ ລົກຫຍ້າລົກຫຍັງພີ່ນ້ອງ ແຖວເຮືອນນັ້ນແຫຼະ. ໂອ້ຍ ໃກ້ຊິຮອດແລ້ວ ໄຄແດ່ແລ້ວບັດນີ້. ເພິ່ນຈົກຫົນທາງພີ່ນ້ອງ ເພິ່ນຊິໃສ່ທໍ່ບໍ່ຈັກ ເພິ່ນຢາກໃສ່ທໍ່ໃຫຍ່ ເວລາຝົນຕົກມັນຈັ່ງສະດວກສະບາຍເນາະ. ແນມໄປກະເຮືອນຄົນຫຼາຍເລີຍເດີພີ່ນ້ອງ ເຕັມເລີຍ. ມາຮອດແລ້ວພີ່ນ້ອງ ບາດນີ້ກະລົງກ່ອນ. ເປັນຈັ່ງໃດ? ລົງທາງພຸ້ນເດີແມ່ເດີ ທາງໜ້າພຸ້ນ. ເພິ່ນໃສ່ເລກຄ່ອຍໆ ໄດ໋ນີ້ພີ່ນ້ອງ ແຕ່ບໍ່ຮູ້ວ່າຈະເປັນແນວໃດ. ບໍ່ໄດ້ເຈັບແອວພຸ້ນນະ ເຈັບແອວ ເຈັບ ເພິ່ນເອີ້ນວ່າອີ່ຫຍັງເກາະ ມັນເຈັບໃນທ້ອງຫັ້ນນະ ນັ່ງລົດໄຖຫຼາຍ. ແມ່ນ ຕິບເຂົ້າຕິບນ້ຳພີ່ນ້ອງ ແນວຢູ່ແນວກິນ ມາກິນເຂົ້າຈັ່ງໄປທຳງານ ໄປທຳງານ. ເປັນຈັ່ງໃດ? ເຈັບມ້າມເບິດ. ແມ່ເຖົ້າມານຳພີ່ນ້ອງມື້ນີ້ ເພິ່ນຊິງບໍ່ໄດ້ດອກ ເພິ່ນຂີ່ຊ້າເດ້ພີ່ນ້ອງ. ອັນເພິ່ນມານຳກັນສອງຄົນກະຄ່ອຍໆໄປ ແຂ້ງງາມເນາະ ແຂ້ງເຫຼື້ອມ ເພິ່ນບໍ່ໄດ້ທາຫຍັງ ທຳມະຊາດເພິ່ນວ່າ. ເບິ່ງນ້ຳມັນກ່ອນກໍໄດ້. ໄປ ໄປກິນເຂົ້າກ່ອນເດີພີ່ນ້ອງ. ບາດນີ້ຄືໄດ້ຍິນສຽງຕູ້ແລ້ວ ໃຫ້ແມ່ຕູ້ເພິ່ນເຂົ້າໄປໃນກ່ອນ. ພາກັນມາດິນຄືເກົ່າພີ່ນ້ອງ ມື້ນີ້ກໍເນາະ ຊິໄປວຽກຫັ້ນແຫຼະ. ເອື້ອຍນ້ອຍເພິ່ນກໍມາຕັດແຕ່ເຊົ້າໆ ພີ່ນ້ອງ ມີໄມ້ແລ້ວເຮົາກໍຊິພາກັນແກ່ເມືອໃຫ້ເພິ່ນນຳ ໃຫ້ແມ່ຕູ້ຄຳນຳຫັ້ນແຫຼະພີ່ນ້ອງ ປ່ຽນກັນໄປເນາະ ຊ່ອຍກັນຫັ້ນແຫຼະ. ຜູ້ໃດມີໄມ້ແລ້ວກະຂົນໄປເນາະ ໂຕໃດມັນໃກ້ກະຂົນໄປກ່ອນກະໄດ້ພີ່ນ້ອງ ເພາະວ່າເຮືອນກະປ້າພີ່ນ້ອງ ໄກເຕີບໄດ໋ ເພື່ອຊິຮອດກະເນາະ. ທາງນີ້ກະ ເອົາ ພີ່ນ້ອງ ຄລິບນີ້ຈັ່ງໃດຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍ ຈາກຄລິບນີ້ລາໄປແລ້ວເດີ ຂໍກ່າວຄຳວ່າສະບາຍດີ ສະບາຍດີ.